ພຽງແຕ່ນຳໃຊ້ແອັບ BCEL One ທ່ານກໍສາມາດສະໝັກນຳໃຊ້ປ້າຍ QR One Pay ທີ່ອອກຊື່ຮ້ານຄ້າແບບນີ້ໄດ້ໂດຍບໍ່ຕ້ອງເຂົ້າທະນາຄານ. ດຽວຄລິບນີ້ຈະມາສາທິດຂັ້ນຕອນໃນການສະໝັກປ້າຍ QR One Pay ດ້ວຍຕົນເອງຜ່ານແອັບ BCEL One. ຂໍ້ແນະນຳໃນການສະໝັກ ຕ້ອງໃຊ້ເລກພະນັກງານ BCEL 02190 ແລະ ເພື່ອຄວາມວ່ອງໄວໃນການອະນຸມັດ ໃຫ້ເລືອກສາຂາທີ່ອະນຸມັດໃຫ້ 220 ສາຂາໄຊເສດຖາ. ຫຼັງຈາກໄດ້ຮັບການອະນຸມັດ, ສາມາດໄປຮັບປ້າຍ QR One Pay ຢູ່ສາຂາໃດກໍໄດ້ ຫຼື ສາມາດໃຫ້ທະນາຄານຈັດສົ່ງໃຫ້ຜ່ານຂົນສົ່ງຮຸ່ງອະລຸນ. ຂັ້ນຕອນໃນການສະໝັກ, ຫຼັງຈາກເຂົ້າສູ່ລະບົບ BCEL One ໃຫ້ເລື່ອນຊອກຫາເມນູຕັ້ງຄ່າ One Pay, ກົດໄປທີ່ເມນູຕັ້ງຄ່າ One Pay, ຫຼັງຈາກນັ້ນໃຫ້ກົດໄປທີ່ປຸ່ມສະໝັກ One Pay, ອ່ານເງື່ອນໄຂ ແລະ ຂໍ້ກຳນົດການນຳໃຊ້ໃຫ້ລະອຽດ. ຫຼັງຈາກນັ້ນໃຫ້ກົດຍອມຮັບ ແລ້ວກົດຕໍ່ໄປ. ປ້ອນລະຫັດຜູ້ແນະນຳ 02190, ຫຼັງຈາກນັ້ນໃຫ້ກົດຕໍ່ໄປ. ເລືອກແຂວງ, ເມືອງ ແລະ ບ້ານຂອງທ່ານ, ກົດເລືອກພິມ QR ເອງ. ຫຼັງຈາກນັ້ນໃຫ້ເລືອກສາຂາອະນຸມັດເປັນສາຂາ 220 ສາຂາໄຊເສດຖາ ເພື່ອຄວາມວ່ອງໄວໃນການອະນຸມັດ. ຫຼັງຈາກນັ້ນໃຫ້ກົດຕໍ່ໄປ. ກົດເລືອກບັນຊີຮັບເງິນ ໃນກໍລະນີທີ່ມີບັນຊີເງິນກີບຫຼາຍບັນຊີ. ປ້ອນຊື່ຮ້ານຂອງທ່ານຕາມປະເພດສິນຄ້າທີ່ທ່ານຂາຍ ເຊັ່ນ ຮ້ານຂາຍເຄື່ອງຍ່ອຍ, ຮ້ານຂາຍເສື້ອຜ້າ, ຮ້ານຂາຍອາຫານ ແລະ ອື່ນໆ. ຫຼັງຈາກສຳເລັດແລ້ວໃຫ້ກົດຕໍ່ໄປ. ຂັ້ນຕອນເພີ່ມຮູບພາບ. ຮູບທີໜຶ່ງແມ່ນໃສ່ຮູບຖ່າຍຂອງໜ້າຮ້ານ. ກໍລະນີເປັນຮ້ານຄ້າອອນລາຍ, ສາມາດແຄປຮູບໜ້າຈັດການເພຈໃສ່ໄດ້ ແລະ ຮູບທີສອງແມ່ນໃສ່ຮູບຖ່າຍສິນຄ້າຂອງທ່ານ. ຮູບພາບຕ້ອງຊັດເຈນ ແລະ ຖືກຕ້ອງຕາມເງື່ອນໄຂ. ຫຼັງຈາກນັ້ນໃຫ້ກົດຕໍ່ໄປ, ກວດສອບລາຍລະອຽດຄືນ. ຫຼັງຈາກເຫັນວ່າຂໍ້ມູນທຸກຢ່າງຖືກຕ້ອງແລ້ວ, ໃຫ້ກົດຢືນຢັນການສະໝັກ. ພຽງເທົ່ານີ້ກໍຖືວ່າສຳເລັດຂັ້ນຕອນໃນການສະໝັກປ້າຍ QR One Pay ດ້ວຍຕົນເອງ. ຫຼັງຈາກນີ້ແມ່ນໃຫ້ລໍຖ້າການອະນຸມັດຈາກທະນາຄານ. ຖ້າຫາກວ່າທ່ານເລືອກສາຂາອະນຸມັດຕາມໃນຄລິບ, ແມ່ນຈະອະນຸມັດໄວພາຍໃນ 1 ມື້ລັດຖະການ. ຫຼັງຈາກການສະໝັກໄດ້ຮັບການອະນຸມັດຈາກທະນາຄານ, ເວລາທີ່ທ່ານກົດໄປທີ່ປຸ່ມ My QR ຈະມີ QR ຮ້ານຄ້າເພີ່ມຂຶ້ນມາ. ສາມາດເອົາ QR ນີ້ໃຫ້ລູກຄ້າຂອງທ່ານສະແກນເພື່ອຊຳລະຄ່າສິນຄ້າ ແລະ ບໍລິການຕ່າງໆໄດ້ເລີຍ. ຢາກໄດ້ປ້າຍ QR One Pay ແບບນີ້, ແບບນີ້ ແລະ ແບບນີ້, ແຕ່ບໍ່ມີເວລາເຂົ້າໄປພິມຢູ່ທະນາຄານ, ຕ້ອງເຮັດແນວໃດ? ດຽວຄລິບນີ້ຈະມາສາທິດຂັ້ນຕອນໃນການສັ່ງພິມປ້າຍ QR One Pay ຜ່ານແອັບ BCEL One ຂົນສົ່ງເຖິງທ່ານຜ່ານບໍລິສັດຂົນສົ່ງຮຸ່ງອະລຸນ. ຫຼັງຈາກເຂົ້າສູ່ລະບົບ BCEL One ໃຫ້ເລື່ອນຊອກຫາເມນູຕັ້ງຄ່າ One Pay, ກົດໄປທີ່ເມນູຕັ້ງຄ່າ One Pay, ຫຼັງຈາກນັ້ນໃຫ້ກົດໄປທີ່ແທັບຮ້ານຄ້າ ແລ້ວຕາມດ້ວຍເມນູຈັດສົ່ງປ້າຍ QR. ອ່ານຂໍ້ກຳນົດ ແລະ ເງື່ອນໄຂການໃຫ້ບໍລິການໃຫ້ລະອຽດ, ຫຼັງຈາກນັ້ນໃຫ້ກົດຍອມຮັບ ແລ້ວກົດຕໍ່ໄປ, ກົດເລືອກຮ້ານຄ້າ, ກົດເລືອກແຂວງທີ່ທ່ານຢູ່ ຫຼື ແຂວງທີ່ທ່ານຈະສົ່ງປ້າຍໄປ, ກົດຄົ້ນຫາ ແລະ ເລືອກຈຸດບໍລິການຂອງສາຂາຂົນສົ່ງຮຸ່ງອະລຸນທີ່ທ່ານຕ້ອງການຈະໄປຮັບປ້າຍ, ກວດຄືນຂໍ້ມູນຂອງຜູ້ຮັບ, ຫຼັງຈາກນັ້ນໃຫ້ກົດຕໍ່ໄປ, ກົດເລືອກບັນຊີເພື່ອຊຳລະຄ່າຂົນສົ່ງ, ເຊິ່ງຈະມີຄ່າທຳນຽມໃນການຂົນສົ່ງ 25,000 ກີບ. ໃນກໍລະນີທີ່ທ່ານໄປພິມປ້າຍ QR ຢູ່ທະນາຄານແມ່ນຟຣີ, ບໍ່ມີຄ່າທຳນຽມ. ກວດຄືນລາຍລະອຽດອີກຄັ້ງໜຶ່ງ, ຖ້າເຫັນວ່າຖືກຕ້ອງແລ້ວໃຫ້ກົດຢືນຢັນ. ພຽງເທົ່ານີ້ກໍຖືວ່າສຳເລັດ. ສາມາດກວດຄືນສະຖານະການຂົນສົ່ງໄດ້ທີ່ເມນູຕັ້ງຄ່າ One Pay, ແທັບຮ້ານຄ້າ ແລະ ເມນູຈັດສົ່ງປ້າຍ QR. ຫຼັງຈາກປ້າຍ QR ຮອດຈຸດບໍລິການທີ່ທ່ານເລືອກ, ຈະມີແຈ້ງເຕືອນຜ່ານທາງ BCEL One. ສາມາດແຄປຮູບໜ້າຈໍເພື່ອໄປຮັບປ້າຍ QR ຢູ່ຈຸດບໍລິການທີ່ທ່ານເລືອກໄດ້ເລີຍ.